ເລ ໂຄເລ ອັນນີ້ແຫຼະເນາະ ພໍ່ເຖົ້າກັບລູກເຂີຍເພິ່ນພະນັນກັນເນາະພໍ່ ຫຼືວ່າບໍ່ແລ້ວເນາະ ລູກເຂີຍມັກຈ້ຳບໍ່? ບໍ່ແລ້ວເນາະ ພໍ່ເຖົ້າມັກຈ້ຳບໍ່? ລູກເຂີຍມັກຄຸຍບໍ່? ລືມແລ້ວພີ່ນ້ອງເນາະ ນິທານ ບໍ່ເບິ່ງແຕ່ດົນແລ້ວກໍມານີ້ ລາດຈັກໂຕພໍ່ນີ້? ໂຕດຽວ ໂຕດຽວ ປໍ ໂຕດຽວເຄິ່ງຄົກ ແນະນຳມາໃຫ້ອອກກຳລັງກາຍຫັ້ນແຫຼະ ໄຫວບໍ່ລະ? ອອກກຳລັງກາຍກະ ມັນກະຢາກອັນນັ້ນຢູ່ເດ້ ມັນຊິຊັອກກ່ອນແຫຼະເນາະ ມັນແບບເປັນແບບຄືມີແຕ່ແບບໜ້າມືດ ໜ້າມືດແລ້ວມັນລົ້ມ ແບບທ້ວນລົງໄປເລີຍໄດ໋ ມັນບໍ່ ແມ່ນ ຄວບຄຸມເຈົ້າຂອງບໍ່ໄດ້ ບໍ່ຕ້າ ໂທ້ ບາດນີ້ເນາະ ໂນນເຫັດເຜາະ ແປນເອີດເຕີດ ພີ່ນ້ອງເອີຍ ເປັນໜອງສະໜອງຜາຍແລ້ວແຫຼະເນາະ ທາງນາພໍ່ນ້ອງສຸດໃຈ. ເອົາ ພີ່ນ້ອງເອີຍ ມື້ນີ້ກະຢູ່ກາງປ່ານາດອນພີ້ເດີ ພີ່ນ້ອງເດີເນາະ ດົນເຕີບແລ້ວພີ່ນ້ອງເນາະ ທີ່ບໍ່ໄດ້ເຂົ້າມາຢ້ຽມມາຢາມ ບໍ່ໄດ້ເຂົ້າມາຫາທາງນ້ອງສຸດໃຈເພິ່ນ ພີ່ນ້ອງເອີຍ. ມື້ນີ້ກະມີໂອກາດມີເວລາເນາະ ມາແວະທາງນ້ອງເພິ່ນ ພີ່ນ້ອງເອີຍ. ເອົາ ກ່ອນອື່ນກະຂໍກາບທັກທາຍກັບພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳເນາະ. ຈັ່ງໃດກະປີໃໝ່ນີ້ພີ່ນ້ອງເນາະ ບ່າວຕ້າຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບ ເດີນທາງໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງເດີເນາະ ຫຼິ້ນກິນມ່ວນໆປີໃໝ່ເນາະ. ເອົາ ຂໍໃຫ້ຮັ່ງມີດີໄດ້ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເພາະວ່າເຮັດໜ້າທີ່ການງານໃດໆ ກໍຂໍໃຫ້ລາບລື່ນໄປດ້ວຍດີເນາະ ຂໍໃຫ້ໜ້າທີ່ການງານຈະເລີນຮຸ່ງເຮືອງຂຶ້ນໄປເມືອໜ້າເນາະ ສາທຸພີ່ນ້ອງເອີຍ. ການເງິນການງານ ຂໍໃຫ້ປະສົບຜົນສຳເລັດເບິດທຸກສິ່ງທຸກຢ່າງ ບາດນີ້ພີ່ນ້ອງເນາະ ນັ່ງເບິ່ງນັ່ງຊົມຄລິບບ່າວຕ້າຢູ່ ກໍຂໍໃຫ້ໄດ້ບຸນກຸສົນນຳກັນຫຼາຍໆ ພີ່ນ້ອງເນາະ. ມື້ນີ້ມາຢ້ຽມນ້ອງສຸດໃຈເພິ່ນ ເນື່ອງຈາກວ່າເນາະ ມີທາງເຖົ້າພໍ່ເນາະ ເພິ່ນໃຫ້ບ່າວຕ້າຕິດຕໍ່ຫາໝໍຮາກໄມ້ ຕິດຕໍ່ຫາໝໍຮາກໄມ້ກ່ຽວແກ່ກັບປິ່ນປົວໂລກເບົາຫວານນ້ອງສຸດໃຈແຫຼະພີ່ນ້ອງເອີຍ. ບ່າວຕ້າກໍໄດ້ຕິດຕໍ່ຫາທາງພໍ່ໝໍຮາກໄມ້ເພິ່ນຢູ່ເນາະ ພໍ່ເພິ່ນກໍວ່າບ່າວຕ້າໂທກັບແດ່ເດີ ມື້ນັ້ນພີ່ນ້ອງເອີຍ. ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ຍັງບໍ່ໄດ້ໂທກັບຫາທາງພໍ່ເພິ່ນ ແຕ່ວ່າຮາກໄມ້ຮາກຢາທີ່ພໍ່ເພິ່ນບອກມານະ ມັນເປັນຊະນິດດຽວກັນເນາະ ກັບທາງບ້ານບ່າວຕ້າມີຢູ່ ຢ່າງເຊັ່ນ ເຄືອຕໍຫໍ ພີ່ນ້ອງເນາະ ຢູ່ທາງຝັ່ງໄທເພິ່ນເອີ້ນຈັ່ງໃດກໍ ບໍລະເພັດບໍ ຈັ່ງໃດເນາະ ທີ່ເຄືອຂົມໆນັ້ນພີ່ນ້ອງເອີຍ. ແລ້ວກໍກັບແກ່ນຂີ້ເຫຼັກພີ່ນ້ອງເນາະ ແລ້ວກໍອັນຜັກອີເລີດພີ່ນ້ອງເນາະ. ເອົາ ພໍ່ເພິ່ນກໍບອກຫຼາຍວິທີຢູ່ ແລ້ວກໍຄລິບພໍ່ເພິ່ນສົ່ງມາ ຄລິບພໍ່ເພິ່ນສົ່ງມາໃຫ້ເບິ່ງ ບ່າວຕ້າກໍໃຫ້ເຂົາເຈົ້າເບິ່ງນຳແດ່ແລ້ວພີ່ນ້ອງເນາະ. ແຕ່ວ່ານ້ອງສຸດໃຈເພິ່ນເບິ່ງບໍ່ໄດ້ ເພິ່ນບໍ່ເຫັນຮູບພີ່ນ້ອງເນາະ. ໄປ ດຽວຂຶ້ນໄປຫານ້ອງເພິ່ນກ່ອນ. ເອົາ ສະບາຍດີເນາະ. ໂດຍ ເອົາເນາະ ຂອງບ່າວຫວຽດ ຂອງບ່າວຕ້າຜູ້ລະຖົງ. ເອົາ ກັນຊິກິນ. ເຮີ້ຍ ໂຕນີ້ບໍ່ເຮີ້ຍ? ແມ່ນແລ້ວ ຂ້ອຍທວງ. ຈຳເລກ ຈຳເລກແມງກະມາຊິອອກ ກັດມືຂ້ອຍໄໝ? ບໍ່ກັດມືຊ້ຳເນາະ. ໄປ ແຕ່ນັ້ນແຫຼະ ດຽວບ່າວຕ້າບອກຮາກໄມ້ຮາກຢາກັບນ້ອງສຸດໃຈກ່ອນເນາະ. ດຽວທາງບ່າວຫວຽດເອງກໍຊິຂໍຕົວລ່ຳລາກ່ອນເດີນ້ອງສຸດໃຈເດີ. ໂດຍ ຈັ່ງໃດກໍດີເຊົາໄວໆ. ອ້າຍເນາະ ມາບັດໃດກໍຄືເກົ່າເພິ່ນວ່າເນາະ ແຕ່ວ່າໜ້າຕາສອດໃສຂຶ້ນຢູ່. ໄຄຢູ່ເນາະ ຊ່ວງໜຶ່ງນັ້ນຜອມກວ່ານີ້ເນາະ. ອັນນີ້ ຫຼືວ່ານຸ່ງເສື້ອຫຼາຍໂຕຈັກເຮີ້ຍ? ຮະ ນຸ່ງເສື້ອຫຼາຍໂຕຈັກເນາະ. ໂອ້ ນີ້ເຫຼັກ ເຫັນຄົນມັກຍ້ອງຢູ່ ເຫຼັກຕະປູ ມັນເລີ່ມງຶ້ງແລ້ວບໍ່? ກະ ຊອດໃສ່ກັນຢູ່ນ້ອງເອີຍ. ນັ່ງໃກ້ໆ ຊ່ຳນີ້ນີ້ ແນມເຫັນຢູ່ບໍ່? ເປັນແບບສີເສື້ອສີຫຍັງຊັດເຈນຢູ່ບໍ່? ໂດຍ ເຫັນ. ເນາະ ເສື້ອສີແດງ ເສື້ອສີແດງ. ແຈດຢູ່ພີ່ນ້ອງເອີຍ. ເຄິ່ງໜຶ່ງສີແດງ. ສົ້ງ ເຮີ້ຍ ສົ້ງບໍ່ແມ່ນເດ້. ເຄິ່ງໜຶ່ງສີແດງ ວ່າເສື້ອ. ດຽວສົ້ງສີແດງ. ຈັ່ງໃດ ອ້າຍມາແຕ່ໄທພ້ອມໃຊ່ບໍ່? ແມ່ນ. ເພິ່ນມາຕໍ່ບັດບໍ່? ອັນນີ້ກໍບໍ່ຮູ້. ບໍ່ຮູ້ຈັກນຳເພິ່ນຢູ່ ເພິ່ນມາຫຍັງ. ຍັງມາຕໍ່ບັດນັ້ນແຫຼະພີ່ນ້ອງເນາະ ຊ່ວງປີໃໝ່. ໂດຍ. ກະພໍດີວ່າມີທາງພໍ່ເພິ່ນໂທມາແນະນຳເລື່ອງຮາກໄມ້. ເພິ່ນບອກເນາະ ເພິ່ນບອກບ່າວຕ້ານັ້ນ ໃຫ້ເອົາເຄືອຕໍຫໍນີ້ແຫຼະ ບອງໃສ່ກັບນ້ຳເປັບຊີວ່າຊັ້ນເນາະ. ແຕ່ວ່າເຈົ້າເຄີຍກິນແລ້ວບໍ່? ເຄີຍລອງ? ໂດຍ ເຄີຍກິນແລ້ວ. ເນາະ ເຄີຍລອງ ບອງໃສ່ນ້ຳໂຄກ. ບອງໃສ່ນ້ຳໂຄກ ນ້ຳເປັບຊີ ເພິ່ນວ່າ ລອງເບິ່ງເດີວ່າຊັ້ນເນາະ. ພີ່ນ້ອງເນາະ ມັນຄືຢາກອັນນີ້ໂພດ. ກະກັບແກ່ນຜັກຂີ້ເຫຼັກນີ້ ເຈົ້າເຄີຍກິນແລ້ວ? ແກ່ນຜັກຂີ້ເຫຼັກ ຕົ້ມບໍ່? ຕົ້ມ. ອັນນີ້ຍັງ ຍັງເນາະ. ໂດຍ. ແຕ່ກໍຄືວ່າແຫຼະພີ່ນ້ອງເອີຍເນາະ ທາງເຈົ້ານີ້ ຮາກໄມ້ພື້ນເມືອງເຈົ້າເມື່ອຍກິນແລ້ວແມ່ນບໍ່? ແມ່ນ ກິນມາຫຼາຍແລ້ວເດ້. ກະບໍ່ຮູ້ສຶກວ່າມັນດີຂຶ້ນເນາະ. ໂດຍ ບໍ່ຮູ້ສຶກ. ຢາທີ່ວ່າພໍບັນເທົາອີ່ຫຼີນີ້ແມ່ນຢາໂຮງໝໍແມ່ນບໍ່? ແມ່ນ ຢາສັກນີ້ແຫຼະ. ອໍ ຢາສັກ ຢາໂຮງໝໍສີດເຂົ້າອັນໜ້າທ້ອງເນາະ. ແມ່ນ. ພີ່ນ້ອງເອີຍ ເພາະວ່າຮາກໄມ້ນີ້ມັນປິ່ນປົວແບບ ເພິ່ນເອີ້ນນ້ຳຊຶມຊາຍນະ ແບບມັນບໍ່ທັນໃຈນະໝໍນີ້ເນາະ. ແບບມັນຊິ ເຮົາອາໄສກິນເລື້ອຍໆ ເປັນຊີວິດປະຈຳວັນ ແບບກິນແທນນ້ຳອີ່ຫຼີ. ແຕ່ວ່າບາງຄົນເພິ່ນກໍແນະນຳວ່າກິນຮາກໄມ້ພື້ນເມືອງນີ້ສ່ຽງເດ້ ຖ້າວ່າກິນໄປດົນໆນີ້ສ່ຽງເປັນໂລກໄຕ. ແມ່ນ. ໂລກໄຕ ໂລກໜິ້ວຊີ້ນະ ມັນເຄືອບໄຕເຮົາເດ້ ນ້ຳຕົ້ມເພິ່ນວ່າມັນຮາກໄມ້ເນາະ. ໂດຍ ແບບຊ່ວງນ້ອງອັນບໍ່ເຫັນຮຸ່ງນະ ຊິກິນມາຫຼາຍແລ້ວ ແບບກິນມາກໍຫຼາຍແລ້ວ ມັນກໍແບບມັນບໍ່ໄຄ ແລ້ວກໍເຊົາ ໄດ້ຍິນຄົນອັນເວົ້າແບບໃໝ່ກໍຫາມາກິນແບບໃໝ່ໄປເລື້ອຍໆ ແບບນີ້. ມາຫຼາຍຢ່າງນະ. ແຕ່ຍັງໄຄແດ່ ແຕ່ວ່າຊ່ວງນີ້ນັ້ນ ມັນບໍ່ແມ່ນຊ່ວງຮ້ອນປານໃດເນາະນ້ອງເນາະ. ແມ່ນ ຊ່ວງນີ້ມັນຊິຮ້ອນໆໜາວໆເດ້. ຕອນແລງມາມັນຊິໜາວ ໜາວເນາະ. ຊ່ວງກາງເວັນມາມັນຊິແດດອອກ. ແຕ່ວ່າຊ່ວງຮ້ອນນີ້ນ້ອງເພິ່ນ ໂອ້ຍ ມັກເມື່ອຍ ເມື່ອຍ ເມື່ອຍ ໄດ້ເອົານ້ຳມາພົມ. ແຕ່ວ່າດຽວນີ້ກໍຍັງເມື່ອຍ ເມື່ອຍຢູ່ບໍ່? ຕອນນີ້ບໍ່ ມັນກໍຮູ້ສຶກຢູ່ ແບບຕອນນີ້ມັນກໍຊິພໍຢູ່ໄດ້. ແຕ່ວ່າໜັກໆອີ່ຫຼີພຸ້ນ ຊ່ວງເດືອນ 4 ເດືອນ 5 ເນາະ ແມ່ນ ນ້ອງເຄີຍແບບມາແລ້ວໜ້າຊີດໜ້າຫ່ຽວຢູ່ພີ່ນ້ອງ. ນີ້ ໄດ້ເອົານ້ຳຫົດ. ນີ້ໄຄແດ່ຢູ່ ເບິ່ງນ້ອງເພິ່ນກໍໄດ້ ບັດບວກກັບສັງກະສີໃຫ້ນາມັນຕ່ຳພີ່ນ້ອງເນາະ. ຄວາມຮ້ອນມັນບວກໃສ່ກັນກັບ ແມ່ນ ທາດນ້ຳຕານຂຶ້ນສູງ. ຫຼືວ່າຊ່ຳເຮົາມີ ເພິ່ນເອີ້ນຫຍັງວະ ເພດານບໍ່? ເພດານກັນຮ້ອນກັນຫຍັງໄຄແດ່ພີ່ນ້ອງເນາະ. ເອົາມາຕິດໃສ່ ມັນຕ່ຳຊິໄປຕິດເພດານແຮງເປີດ ອັນໃຈຝືດໃຈຕັນເຂົ້າພີ່ນ້ອງເອີຍ. ແມ່ນ. ວ່າຈັ່ງໃດ ແຕ່ຊ່ວງນີ້ມີຄົນເຂົ້າມາຫາຢູ່ບໍ່? ບໍ່. ມີແຕ່ບ່າວຕ້າກັບຊ່ວງໜຶ່ງນີ້ບ່າວລາວເຂົ້າມາຢ້ຽມ. ເນາະ ແລ້ວກໍກັບນາທິດຫຼັງໆນີ້ ພະອາຈານຜູ້ເພິ່ນເຄີຍຊ່ອຍເຈົ້າ ອັນໂຕພາໄປລອກຕອກລອກຕາ ເພິ່ນກໍໂທມາຖາມຢູ່ ເປັນຈັ່ງໃດວ່າຊັ້ນ ພໍ່ອອກເນາະ ຕານ້ອງສຸດໃຈເພິ່ນດີເຊົາແລ້ວບໍ່ວ່າຊັ້ນເນາະ ກໍບອກເພິ່ນບໍ່ໄດ້ໄປດົນແລ້ວວ່າຊັ້ນ. ສ່ວນເລື່ອງຕານີ້ຍັງຄືເກົ່າຢູ່ເນາະ. ເພາະວ່າຄືເພິ່ນເວົ້າແຫຼະເນາະ ເພິ່ນກໍບໍ່ໄດ້ມາດົນແລ້ວ ເພິ່ນມາເທື່ອດຽວ ພໍພາເຈົ້າໄປທີ່ບໍ່? ມາຕັ້ງແຕ່ຕອນໄປຮັກສາມາໃໝ່ໆ. ແຕ່ບໍ່ໄດ້ຕິດຕໍ່ກັບເພິ່ນເລີຍບໍ່? ເພິ່ນມີແຕ່ຕິດຕໍ່ຫາສາວບຸນຕາເດ້. ເພາະວ່ານີ້ກໍເພິ່ນໂທມາຢູ່ເນາະ ເພິ່ນກໍຖາມຢູ່ ນ້ອງເພິ່ນເຫັນຮຸ່ງບໍ່ ຫຼືວ່າບໍ່ ຂໍອະນຸຍາດນຳພີ່ນ້ອງເນາະ ຫຼືວ່າບອດຊີ້ນະ. ບ່າວຕ້າກໍວ່າ ພໍດີເຫັນມົວໆ ເພາະວ່າຕະກີ້ນ້ອງແນມບໍ່ເຫັນເລີຍເດ້ເນາະ. ແມ່ນ. ຫຼັງຈາກເພິ່ນພາໄປລອກເນາະ ລອກເລນຕາ ເລນຫຍັງ ໃສ່ເລນຕາໃໝ່ ກໍແນມເຫັນແດ່ຊີ້ນະ. ກໍແນວນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນກໍປະມານປານນີ້ ປານນັ້ນ ຖົງນັ້ນແນມເຫັນບໍ່? ຖົງໃສ? ນັ້ນນະ ຖົງໃຫຍ່ ໆ. ບໍ່ເຫັນເດ້. ແລ້ວຊັ້ນພີ່ນ້ອງເນາະ ແລ້ວໃສ່ແວ່ນກັບບໍ່ໃສ່ແວ່ນຕົວໃດຮູ້ສຶກດີຂຶ້ນກວ່າ? ກະຊິໃສ່ແວ່ນນີ້ແຫຼະ ມັນຊິໄຄແດ່ ເພາະວ່າມັນຊິບໍ່ເຫຼື້ອມແບບນີ້. ແຕ່ວ່າຍ້ອນ ສາເຫດທີ່ວ່າບໍ່ໃສ່ຕອນນີ້ ຍ້ອນຢາກໃຫ້ມັນເກີດຄວາມເຄີຍຊິນແມ່ນບໍ່? ແມ່ນ. ເພື່ອໃຫ້ມັນຊິນເນາະ ພີ່ນ້ອງເນາະ. ບັດໃສ່ແວ່ນ ບັດເຮົາປົດປຶບນີ້ ອອກມາຮີໆເລີຍເນາະ. ເພື່ອແບບວ່າໃຫ້ມັນລຶ້ງແດ່ນະ. ມັນຊິໃສ່ແວ່ນຢູ່ຕະຫຼອດ ມັນກໍຊິ ດຽວມັນຊິຕິດ ຫຼືວ່າມັນຊິຊິນນະ. ແມ່ນ. ມັນຊິນກັບການໃສ່ແວ່ນແລ້ວມັນຢູ່ຍາກແຫຼະ. ມັນຍາກເນາະ. ຊິວ່າຈັ່ງໃດພີ່ນ້ອງເນາະ ກໍສຸດແລ້ວແຕ່ຢາກໃຫ້ດີໃຫ້ເຊົາໄດ້. FC ເພິ່ນກໍເມັ້ນມາຫຼາຍ ແລ້ວກໍແບບບອກຫຼາຍວິທີຢູ່ພີ່ນ້ອງເນາະ. ແຕ່ວ່າບັດຖາມນ້ອງສຸດໃຈ ລາວເຄີຍລອງມາຫຼາຍຢ່າງຫຼາຍແນວ ໃນເລື່ອງຮາກໄມ້ຮາກຢາທີ່ເພິ່ນເວົ້າມານີ້. ທາງຖ້າພໍ່ເພິ່ນ ເພິ່ນກໍຢາກຝາກມາຢູ່ ກໍບໍ່ໄດ້ເສຍເງິນເສຍຄຳຈັກບາດດອກເພິ່ນວ່າ. ຖ້າວ່າຢູ່ລາວມີກໍຫາຢູ່ລາວກໍໄດ້ ແລະ ບັງເອີນເພິ່ນບອກຊະນິດຮາກໄມ້ມາ ແລ້ວກໍມັນກໍມີຫັ້ນນະພີ່ນ້ອງເນາະ. ເຄືອຕະຫອກຕະຫໍ ຫຼືວ່າເຄືອບໍລະເພັດບໍ ເພິ່ນເອີ້ນຢູ່ໄທ. ເຈົ້າກິນດົນເຕີບບໍ່ຊ່ວງນັ້ນ? ເຄືອເຂົາຫໍນີ້ບໍ? ແມ່ນ ດອງໃສ່ກັບນ້ຳ. ກິນດົນ ລະດົນເຕີບນະ. ມັນບໍ່ຮູ້ສຶກ ແລ້ວກໍໄປກິນໄດ້ໄໝບັດນີ້? ເພິ່ນເວົ້າດອງເປັນ ໂອ້ ດົນເລີຍເດ້ ດອງຈົນກວ່ານ້ຳຂົມມັນຊິອອກພຸ້ນໃດ໋ ບໍ່ແມ່ນຊິວ່າຖິ້ມລົງແລ້ວກິນໂລດໃດ໋. ປະມານ 7 ມື້ບໍ່ ຫຼືເທົ່າໃດແຫຼະ ນີ້ກໍຈຳບໍ່ໄດ້ເດ້ ມັນດົນ. ແມ່ນ ດອງໄວ້ດົນໆແຮ່ງດີເນາະ. ເພິ່ນແນະນຳວ່າຕານະ ເພື່ອໃຫ້ນ້ຳຂົມມັນອອກມາພີ່ນ້ອງເນາະ. ເພາະວ່ານ້ຳໂຄກ ນ້ຳເປັບຊີນີ້ມັນມີທາດນ້ຳຕານຫຼາຍແລ້ວເນາະ. ໂດຍ. ນ້ຳຕານຫຼາຍແລ້ວ ເອົາຕົວຂົມນີ້ມາຕັດໃສ່ພີ່ນ້ອງເອີຍ. ຖ້າວ່າກິນຂົມອີ່ຫຼີບັດແພ້ສຸຂະພາບອີກໄດ໋. ເຮັດໄຕວາຍວ່າຊັ້ນເນາະ. ເພິ່ນ ໂອ້ຍ ກໍຢູ່ວ່າປົວຢ່າງເສຍຢ່າງພີ່ນ້ອງເນາະ. ສົມມຸດວ່າເຮົາກິນຮາກໄມ້ພື້ນເມືອງນີ້ ກິນຫຼາຍໆ ກິນດົນໆ ກິນຊີວິດ ເປັນຊີວິດປະຈຳວັນເລີຍນີ້ ກໍມີຂໍ້ສ່ຽງອີກ FC ເພິ່ນວ່າ. ແມ່ນ ມັນຊິແພ້ເດ້. ບັດກິນຢາ ບັດນີ້ກິນຢາອັນວ່າໂຮງໝໍເຮົານີ້ກໍກິນໄປດົນໆກໍແພ້ອີກ ແພ້ສຸຂະພາບກັນອີກ. ແມ່ນ ຢາມິດນີ້ທາງແພດເພິ່ນກໍບອກຢູ່ວ່າ ນ້ອງນີ້ບໍ່ຖືກກັບຢາມິດ. ເພາະວ່າອັນຄົນອາຍຸຍັງໜຸ່ມນີ້ມັນຊິຖືກກັບຢາສັກເພິ່ນວ່າ. ຕ້ອງໄດ້ສັກເອົາ. ບັດແນວກວດນ້ຳຕານເຈົ້າ ອັນມັນຍັງບໍ່ໄດ້ເພບໍ່? ຍັງ. ຍັງຢູ່ບໍ່? ໂດຍ. ກວດບໍ່ມື້ນີ້? ໂດຍ. ຂຶ້ນ 300 ປາຍ. ຂຶ້ນ 300 ປາຍເນາະ. ບ່າວຕ້າກວດຕອນນັ້ນລວນ ກິນເຂົ້າກ່ອນ. ກິນເຂົ້າກ່ອນ ຢ້ານວ່າມັນເບິດມັນຫຍັງ ເຂັມມັນໄດ້ຍັງບໍ່? ເຂັມຍັງຢູ່. ແບບວ່າຈະມັນເບິດມັນຫຍັງກໍ ເຮົາສາມາດຊື້ໃໝ່ໄດ້ນະ. ໂດຍ. ຄັບ ບັດຢາສັກໄດ້ຍັງຫຼາຍເຕີບບໍ່? ໂດຍ. ຍັງຢູ່ ຫຼາຍເຕີບຢູ່ເນາະ. ນີ້ແຫຼະຄັບ ຜູ້ຫາເງິນຫາຄຳນີ້ກໍອ້າຍຫັ້ນແຫຼະພີ່ນ້ອງເນາະ ແຕ່ວ່າເພິ່ນກໍຄອບຄົວເພິ່ນບໍ່? ເພິ່ນກໍມີຄອບຄົວຢູ່ ມີລູກຢູ່. ມີທັງ ແຕ່ພໍ່ລາວກໍພໍໄດ້ຢອດຂາຍແບ້ຂາຍລົວລາວແຫຼະພີ່ນ້ອງເນາະ. ເພື່ອມາ ໂດຍ ຍວດຕໍ່ຫືດຕໍ່ຢາ ເພາະວ່າມັນຫຼາຍປີແລ້ວ ມັນຈົນບໍ່ຮູ້ຈັກວ່າຊິຮັກສາຈັ່ງໃດເນາະ. ແມ່ນ. ມັນ ຜູ້ເພິ່ນແນະນຳມາເພິ່ນກໍຫວັງດີແຫຼະພີ່ນ້ອງເນາະ ແຕ່ວ່າບັດຜູ້ນ້ອງເພິ່ນໄປ ເພິ່ນກໍເມື່ອຍໄປແລ້ວບັດນີ້. ແລ້ວກໍກັບຄືກັນກັບເພິ່ນແນະນຳມາໃຫ້ອອກກຳລັງກາຍຫັ້ນແຫຼະ ໄຫວບໍ່ລະ? ອອກກຳລັງກາຍກະ ມັນກໍຢາກອັນນັ້ນຢູ່ເດ້. ຢາກ ມັນຊິຊັອກກ່ອນແລ້ວເນາະ. ມັນແບບເປັນແບບຄືມີແຕ່ແບບໜ້າມືດ. ໜ້າມືດແລ້ວມັນລົ້ມ ແບບຖ້ວນລົງໄປເລີຍໄດ໋ ມັນບໍ່ ແມ່ນ ຄວບຄຸມເຈົ້າຂອງບໍ່ໄດ້. ບ່າວຕ້າວ່າ ແບບລັກສະນະນ້ອງເພິ່ນນີ້ ຖ້າວ່າໃຫ້ອອກກຳລັງກາຍນີ້ ເວົ້າບ່ອນມັນເພື່ອຄວາມປອດໄພນີ້ ມັນຕ້ອງມີແບບຜູ້ດູແລເນາະ. ຄອຍຈັບເຮົາຫັ້ນນະ ຄອຍຈັບເຮົາໄປ ເຮົາຍ່າງແຕ່ລະມື້ ເຮົາເຮັດນູ້ນເຮັດນີ້ນະ ຕ້ອງມີຜູ້ດູແລພີ່ນ້ອງເອີຍ. ໃຫ້ນ້ອງເພິ່ນທ່ຽວຂຶ້ນທ່ຽວລົງຍ່າງໄປເອງນີ້ ວ່າໜ້າມືດລົ້ມ ປາກກະທຽມ ຍັງຢ້ານມັນເພີ່ມ. ແຕ່ຢູ່ໃນເຮືອນນີ້ກໍຍັງ ບາງເທື່ອມັນກໍຍັງລົ້ມ. ແຕ່ຄັນວ່ານັ່ງລົງທັນ ນອນລົງທັນນີ້ກໍຊິອັນແບບວຶບ ແບບເຮືອນປິ່ນເລີຍ. ແຕ່ຄັນບໍ່ທັນກໍແມ່ນຫງາຍຫຼັງແລ້ວ. ຖ້າວ່າມີເງິນເນາະ ຖ້າວ່າມີເງິນນີ້ ຄວາມຄິດບ່າວຕ້ານີ້ ລອງໄປບຳບັດຢູ່ໂຮງໝໍຈັກເດືອນໜຶ່ງນີ້ ຊິຮູ້ວ່າດີຂຶ້ນຫຼືບໍ່ດີ. ບ່າວຕ້າວ່າເດືອນໜຶ່ງນີ້ຊິຮູ້ໂລດພີ່ນ້ອງເນາະ. ແຕ່ວ່າຖ້າເຮົາມີເງິນນະ ໃຫ້ໝໍເພິ່ນເປັນຜູ້ດູແລເຮົາໂລດຊີ້ນະ ເລື່ອງກິນເລື່ອງຢູ່ ແລ້ວກໍເລື່ອງ ພາເຮົາອອກກຳລັງກາຍຊີ້. ອັນນີ້ໄຕ່ກໍງອມແງມນີ້ເນາະ ເກາະແຂ້ງເກາະຂາລົ້ມແລ້ວນີ້ບໍ່ແຮງ. ເພິ່ນວ່າຖ້າວ່າເຫື່ອອອກເນາະ ເຫື່ອອອກ ແລ້ວກະເຮົາລຸກຂຶ້ນລຸກລົງເລື້ອຍໆນະ ມັນຊິເຮັດໃຫ້ລະບົບເລືອດເຮົາໝູນວຽນໄດ້ດີ ແລ້ວກະມັນຊິຊ່ອຍບໍ່ເຮັດໃຫ້ເຮົານັ້ນໜ້າມືດ ເພິ່ນວ່າບາດນີ້. ພໍດົນໆເຈົ້າລຸກແຫຼະ ເພິ່ນວ່າເລືອດເຮົາມັນໝູນວຽນບໍ່ໄດ້ດີ ແລ້ວມັນຊິເຮັດໃຫ້ວູບ ເພິ່ນວ່າ. ມີແຕ່ວ່າແນະນຳນ້ອງຊຸດໃຈໃຫ້ຄ່ອຍໆຝຶກ ເພິ່ນນະ. ແຕ່ກະຄືວ່າແຫຼະພີ່ນ້ອງເອີຍ ເອົາໃຈຊ່ອຍໃຈສູ້ເນາະ. ປີໃໝ່ ປີໃໝ່ຂໍໃຫ້ພົບເຈີແຕ່ສິ່ງດີໆ ບາດນີ້ເນາະ ຂໍໃຫ້ຕາແຈ້ງຕາຮຸ່ງໄວໆເດີ. ໂດຍ. ປີໃໝ່ເດ້ມື້ອື່ນນີ້ເນາະ ບໍ່ໄດ້ວ່າມື້ອື່ນເດ້ ທ່ຽງຄືນເດ້ເນາະ. ໂດຍ. ຈັກປີເຈົ້າບາດນີ້? ກະຕອນນີ້ 25. 25 ວ້າຍ ມື້ອື່ນນີ້ກະ 26 ແລ້ວຊະເນາະ. ເອີ ມື້ອື່ນ 26 ພີ່ນ້ອງເອີຍ. ເບິ່ງ ປູເນາະ ໂທລະສັບນະ. ບ່າວຕ້າ ມື້ອື່ນນີ້ກະ 28 ພີ່ນ້ອງເນາະ 27 28 ແຫຼະ ມື້ອື່ນ. ບ່າວຕ້າລື່ນ 2 ປີ. ເອີ ລື່ນ 2 ປີ. ເຈົ້າເກີດ 2000 ເດ້ເນາະ. ແມ່ນ ປີ 2000. ບ່າວຕ້ານັ້ນກະນຳ ອັນນີ້ນະ 99 ພີ່ນ້ອງເນາະ ແຕ່ວ່າຖ້າໄລ່ເດືອນ ເພິ່ນເອີ້ນປີສັດນະ ນຳແບບວ່າຂີ່ສັດນັ້ນສັດນີ້ມາເກີດ ແມ່ບ່າວຫວຽດໄລ່ນັ້ນ 28 ປີແລ້ວໃດ໋. ໜ້າຫ່ຽວເຂົ້າຫ່ຽວເຂົ້າ ເຖົ້າແລ້ວໃດ໋ພີ່ນ້ອງເນາະ. ເພາະວ່າເບິ່ງເດີ ບ່າວຕ້າເກີດເດືອນ 1 ພີ່ນ້ອງເນາະ ເດືອນ 1 ວັນທີນີ້ ທາງຄູເພິ່ນໃສ່ໃຫ້ ເດືອນ 1 ວັນທີ 1 ເນາະ ແລ້ວເພິ່ນໃສ່ໃຫ້ພີ່ນ້ອງ. ແຕ່ຄົນຄາວຕະກີ້ເພິ່ນບໍ່ຄ່ອຍຈື່ຄັກປານໃດ ກ່ຽວກັບວັນທົກວັນທີນະ. ແມ່ນ. ເຈົ້າເກີດວັນທີຫຍັງເຈົ້າ? ບໍ່ຈື່. ບໍ່ຈື່ເນາະ ສ່ວນຫຼາຍວັນທີບໍ່ຄ່ອຍຈື່ພີ່ນ້ອງເນາະ ຈື່ແຕ່ປີເນາະ ປີ 1900 ແລ້ວກະເດືອນເນາະ ວັນທີຢາກລືມ ຜູ້ໃດກໍໄດ້. ບໍ່ຄືຍຸກນີ້ສະໄໝນີ້ລະຈົດໄວ້ເນາະ ງ່າຍ. ຄາວຕະກີ້ຂຽນໄວ້ນຳຂ້າງ ຂຽນແລ້ວກໍ ແປ້ນຂ້າງຝາກໍລຶບໄປເລີຍ ຂຽນແລ້ວກໍເສຍ ເສຍແລ້ວ ລຶບໄປແລ້ວ ມັນດົນແຫຼະເນາະ. ມັນບໍ່ຄືຄູ່ມື້ນີ້ພີ່ນ້ອງເນາະ ຢູ່ໃນໂທລະສັບ ຂຽນໄວ້ ຖ່າຍຮູບໄວ້ ລົງເຟສໄວ້ ຮອດປີຮອດເດືອນ ມັນແຈ້ງເຕືອນຂຶ້ນມາເອງມັນ ພີ່ນ້ອງເອີຍ ສະບາຍ. ເຮັດຄືໜາວແທ້ ກໍໄດ້ຈອດຢູ່ ມື້ນີ້ນະ ໜາວບໍ່? ບໍ່ໄດ້ໜາວ ແຕ່ປວດຫຼັງເລີຍ. ເອີ ຕ້ອງຄ້ຳໄວ້ ຄ້ຳເອົາ ຄ້ຳໄວ້ ໜາວແລ້ວເນາະ. ເອີ ຄ້ອນຕີມີບໍ່? ຄ້ອນຕີນີ້ຕອນນີ້ ຄ້ອນຕີ ນີ້ເຄາະ ເຄາະ ເຄາະ ບ່ອນເຈົ້າລົງໄປລົງມານີ້ນະ ຢ້ານນະ ກໍຂໍອະນຸຍາດນະ ແງມໂປຣຕີນປັບຢູ່ນີ້ ໂອ້ຍ ບາດຕື່ມນີ້ ຫຼືວ່າໃຫ້ຕາພໍ່ລາວກໍໄດ້ເຄາະໃຫ້. ໂດຍ. ໄມ້ມັນຫ່ຽວແລ້ວພີ່ນ້ອງເນາະ ໄມ້ມັນຫ່ຽວແລ້ວ ໄມ້ມັນໂກບເຂົາ ແມ່ນ ໄມ້ມັນໂກບ ມັນຈັງເຂົາແລ້ວ. ເອີຍ ວ່າ ເອົ້າ ມື້ນີ້ພາກັນມາຢ້ຽມກ່ອນວ່າຊັ້ນເນາະ ມາກໍເພິ່ນວ່າເລກປາເດ້ມື້ນີ້ພີ່ນ້ອງເອີຍ ຝັນຄັກແນ່ບໍ່ ຫຼືວ່າເດົາເອົາ? ຝັນ. ຝັນ. ແມ່ນ ຝັນວ່າໄດ້ກິນປາ ໄດ້ກິນປາ ຕື່ນເຊົ້າມາພໍ່ລາວຊື້ປາມາໃຫ້ເລີຍ. ແມ່ນ. ບໍ່ແມ່ນລາວຊື້ກ່ອນແລ້ວບໍ່? ບໍ່ ຝັນກ່ອນເດ້ ຝັນກ່ອນ. ໂອ້ ຄິ້ວອີ່ຫຼີພີ່ນ້ອງເນາະ ເອີ ຄິ້ວອີ່ຫຼີ ຕົງເປ້ເລີຍຊັ້ນ. ເອີ ໄດ້ກິນອີ່ຫຼີບາດນີ້ ໄດ້ກິນອີ່ຫຼີເນາະ ແຕ່ວ່າ ແມ່ນ ທາງນັ້ນມັນຟ້ອນໃຫຍ່ໆຢູ່ນະເນາະ ທາງນັ້ນພັດ ວ່າດອກ ຄືຊິອອກແຕ່ເລກມ້າແທ້ ແມງມ້ານຳບໍ່ວຽດ ແມງມ້າເດ້ ນ້ອງບໍ່ເຫັນນະ ບໍ່. ເອີ ນີ້ໆໆ ພີ່ນ້ອງເນາະ ໄລຍະແມງມ້າກັບນ້ອງເພິ່ນນີ້ໃກ້ໆ ນີ້ໆໆ ນີ້ ບໍ່ເຫັນລາວວ່າ. ເວົ້າຄວາມຝັນແລ້ວກໍແມ່ນ້ອງມິນນີ້ເພິ່ນກໍຝັນຄືກັນກັບເຈົ້າຫັ້ນແຫຼະ ເພິ່ນ ປາຄືກັນ. ແມ່ນ ເພິ່ນກໍຝັນຢູ່ພີ່ນ້ອງເນາະ ວ່າແຫຼະ ສ່ຽງໂຊກສ່ຽງດວງເອົາເດີຊັ້ນພີ່ນ້ອງເນາະ. ມື້ນີ້ສາວແວວບໍ່ມາ? ບໍ່ ເພິ່ນ ມື້ນີ້ນ້ອງແວວຕາເພິ່ນມີງານ ຊິກິນມະແລງນີ້ແຫຼະເນາະ ຊິເຮັດໝູກະທະສູ່ພໍ່ສູ່ແມ່ສູ່ພີ່ນ້ອງກິນມະແລງນີ້ແຫຼະ ປີໃໝ່ ເພິ່ນເລີຍບໍ່ໄດ້ມາ. ຖ້າວ່າບໍ່ຕິດນີ້ເພິ່ນກໍຊິມານຳຢູ່ດອກ. ກັບຊ່ວງນີ້ເພິ່ນກໍບໍ່ໄດ້ຄ່ອຍໄປນຳຊຸມອ້າຍລະ ເພິ່ນເປັນແມ່ຄ້າຂາຍເຄື່ອງຢູ່ເຮືອນ. ຕັ້ງຮ້ານຂາຍເຄື່ອງ. ແມ່ນ ຕັ້ງຮ້ານຂາຍເຄື່ອງເນາະ ຕັ້ງຮ້ານຂາຍເຄື່ອງຢູ່ເຮືອນ ກໍຖ້າພໍ່ເພິ່ນນັ້ນແຫຼະຊັບພອດສະໜັບສະໜູນກໍໄດ້. ໂດຍ. ແຕ່ທີ່ມານີ້ເພິ່ນກໍຖາມຊຸມອ້າຍເລື້ອຍຢູ່ ປອັບເດດໄປຊ່ອງນ້ອງສຸດໃຈແດ່ເດີວ່າຊັ້ນເນາະ. ເພິ່ນກໍຮັກແພງຄືລູກຄືເຕົ້າແຫຼະພີ່ນ້ອງເນາະ. ໂດຍ. ເພາະວ່າຖ້າບໍ່ມີຜູ້ໃດເຂົ້າມາແລ້ວກໍເພິ່ນກໍບໍ່ຮູ້ບໍ່ເຫັນແລ້ວນະພີ່ນ້ອງເນາະ ວ່າເປັນແບບໃດ ເປັນຈັ່ງແນວໃດຊີ້ນະ ດີເຊົາຂຶ້ນແລ້ວບໍ່ ຫຼືວ່າເປັນຈັ່ງໃດແດ່ຊີ້ນະ. ນີ້ແຫຼະ ຖ້າວ່າຂໍ້ເສຍຄືເພິ່ນບໍ່ເຫັນ ຖ້າວ່າບໍ່ມີຜູ້ຄອຍເຂົ້າມາພີ່ນ້ອງເນາະ. ຄືນ້ອງສຸດໃຈລາວກໍຄົນກໍບໍ່ແກ່ນອີ່ຫຼີພີ່ນ້ອງເອີຍ ທາງກໍຫົກຊ້ຳກວ່າມື້ນີ້. ທາງກໍຍາກ ຄືຍາມຝົນບັດທາງອັນເປື້ອນ ທາງ ແມ່ນ ພະລາດຫັ້ນພະລາດນີ້ຢູ່ຫົນທາງ. ຖ້າຖາມວ່າຍາກບໍ່ ກໍບໍ່ຍາກປານໃດພີ່ນ້ອງ ແຕ່ວ່າມັນຢາກຄ່ອນຂ້າງທີ່ວ່າຢູ່ໃນແດ່ຈັກໜ້ອຍເນາະ. ແມ່ນ ເພິ່ນຄືຍາມແລ້ງພັດດິນຊາຍ. ມັນຢູ່ໃນຢູ່ ຊ່ວງນີ້ກໍພຸ້ນແຫຼະພີ່ນ້ອງເນາະ ນ້ອງດຳ ແລ້ວກໍມີຜູ້ຕິດຕໍ່ມາອີກແລ້ວ ຢູ່ບ້ານໜອງສະພັງຫັ້ນແຫຼະ ຈັກແມ່ຈັກ ເພິ່ນວ່ານັ້ນກໍອາໄສເຮືອນເຂົາເຈົ້າຢູ່ຊັ້ນເນາະ. ເອົາ ຄ່ອຍໄປພີ່ນ້ອງເອີຍ. ກິນໄດ້ຢູ່ຕິ ໝາກກ້ຽງກັບໝາກແອັບເປິ້ນນີ້? ໂດຍ. ນ້ຳແຂງນ້ຳຫຍັງຍັງຊື້ເກົ່າຢູ່ບໍ່? ໂດຍ. ຊື້ແຊ່ຕະຫຼອດເນາະ. ແມ່ນ. ເພາະວ່າຂາດຄວາມເຢັນບໍ່ໄດ້ເດ້. ເອົາງ່າຍໆ ພີ່ນ້ອງເນາະ ນ້ອງສຸດໃຈເພິ່ນກະແບບເກົ່າພີ່ນ້ອງເນາະ ການຢູ່ການກິນ ແລ້ວກະຫືດຢາ ຍັງໃຊ້ແບບເກົ່າ ແບບເດີມເນາະ. ໂດຍ. ທີ່ຊ່ອຍນ້ອງເພິ່ນໄດ້ກະ ຖ້າວ່າຢາກຊົດຢາກຊ່ອຍກະແມ່ນຊ່ອຍຄ່າຫືດຄ່າຢາເພິ່ນນັ້ນແຫຼະພີ່ນ້ອງເນາະ. ແລ້ວກະຫາໝູດຫາໝໍກະຈັກຊິໄປຫາໝໍໃດພີ່ນ້ອງເອີຍ. ແຕ່ວ່າໄປກວດໄປຫຍັງໄປອັນນີ້ນີ້ກະເຮົາຮູ້ຢູ່ແລ້ວວ່າເຮົາເປັນເບົາຫວານເນາະ. ໂດຍ. ເຮົາຮູ້ຢູ່ແລ້ວຊີ້ນະ. ໂຮງໝໍລາວຫວຽດເຄີຍໄປເທື່ອແລ້ວບໍ່? ລາວຫວຽດເຊໂນນີ້ບໍ່? ແມ່ນ ເຊໂນ. ເຄີຍໄປສອງເທື່ອ. ເພິ່ນກໍວ່າຈັ່ງໃດ? ຕອນນັ້ນສາຍຕາຍັງບໍ່ທັນເຫັນຫຸ່ງ. ຕອນນັ້ນໄປກໍມີແຕ່ຮັກສາເບົາຫວານນີ້ແຫຼະ. ຕອນນັ້ນນະ ກະຫຼາຍຄົນກໍວ່າໄຄຢູ່ ຜູ້ທີ່ວ່າເພິ່ນຍັງເປັນບໍ່ໜັກຫັ້ນນະ ໄປກິນຢາຢູ່ ແມ່ນ ກໍວ່າໄຄຢູ່ພີ່ນ້ອງເອີຍ. ແຕ່ວ່າຜູ້ເປັນໜັກແລ້ວກໍຈັ່ງວ່ານີ້ແຫຼະພີ່ນ້ອງເນາະ. ຍາກນຳໂຕນີ້ແຫຼະ ຈັ່ງວ່າ ຄືແບບມັນເຮື້ອລັງຢູ່ນະ ແບບຄືນ້ອງນີ້. ໂອ້ຍເນາະ ພີ່ອ້າຍຂອງອ້າຍນີ້ເນາະ ຈົນຍ່າງບໍ່ຢາກເປັນແລ້ວ ນ້ອງໃຈຈ່ອຍ ແມ່ນ ລາວກໍບໍ່ເຫັນຫຸ່ງແລ້ວ. ໂດຍ ອ້າຍມາປີກາຍນີ້ຍັງເຫັນຫຸ່ງຢູ່ ອ້າຍສອນຢູ່ສະພັງ ບາດນີ້ລາວບໍ່ເຫັນຫຸ່ງແລ້ວ. ແມ່ນ ແບບມັນເປັນດົນແລ້ວ ແບບທາດນ້ຳຕານມັນຂຶ້ນສູງຫຼາຍ. ກໍຖາມວ່າເປັນຫຍັງຄືບໍ່ຮັກສາແຕ່ທີແລກ? ກໍສຸດແຕ່ຮັກສາເດ້ ເພິ່ນກໍມັນນຳບໍ່ດີ. ໂດຍ. ຢູ່ໄທກໍໄປ ລາວກໍໄປນອນໂຮງໝໍມຸກດາຫອກດາຫານ ໂຮງໝໍນະຄອນພະນົມ ລາວກໍໄປ ແຕ່ກໍມັນກໍຄືເກົ່າ. ໂດຍ. ມັນຄືເກົ່າ ເພາະວ່າມັນຂຶ້ນຢູ່ກັບຈັ່ງໃດ ມັນເຂົ້າເສັ້ນເລືອດເຮົາແຫຼະ ເວົ້າແລ້ວກັນເນາະ ມັນເຂົ້າລະບົບເລືອດເຮົາແຫຼະ ກິນເລັກໆນ້ອຍໆກໍຂຶ້ນນະ ເບົາຫວານນະ. ແມ່ນ. ແຕ່ມັນ ຄົນເຮົາເນາະ ມັນຊິຄະລຳບາລີ ມັນກໍເມື່ອຍຄືກັນເນາະ. ແລ້ວກິນເຂົ້າໜຽວປຶບກໍຂຶ້ນ ກິນຊີ້ນປຶບກໍຂຶ້ນນີ້ນະ. ຈັ່ງນັ້ນແບບຄະລຳຫຼາຍ ຈັ່ງວ່າຊິຂາດວິຕາມິນອີກ. ມັນຈັ່ງຊັ້ນແຫຼະພີ່ນ້ອງ ກໍລອງຈ້ອງຈ້ອຍ ແນວເນາະ ເຮັດຈັ່ງໃດພີ່ນ້ອງເອີຍ ວ່າເມື່ອຍນຳ. ໄປ ຖ້າມີແຕ່ແນວນັ້ນແຫຼະພີ່ນ້ອງເອີຍ ຖ້ານັ່ງເວົ້ານັ່ງລົມກັນຫຼາຍ ວ່າຢ້ານເຈົ້າເມື່ອຍ. ໂດຍ. ເນາະ ພຸ້ນແຫຼະ ມື້ໜ້າມື້ໃນຊວນນ້ອງແວວຕາມານຳ. ໂດຍ. ມາຢ້ຽມມາຫຼິ້ນນຳໃໝ່ພີ່ນ້ອງເນາະ. ນີ້ກໍແຊ່ຕິກໄວ້ ຢ້ານມັນຫ່ຽວ. ໂດຍ. ຢ້ານມັນຫ່ຽວ. ສະຫຼຸບແລ້ວກໍຄືເກົ່າພີ່ນ້ອງເນາະ ຕາກໍຍັງພ້າຟາງຄືເກົ່າ ແຕ່ຮ່າງກາຍນ້ອງເພິ່ນນີ້ກໍສົດຊື່ນຂຶ້ນຢູ່ ຈາກທີ່ວ່າຕາແນມເບິ່ງຫັ້ນນະ ຫຼືວ່າບໍ່ໄດ້ມາເລື້ອຍແລ້ວມັນຕື່ນຕາບໍ່ເນາະ. ກໍໄຄຢູ່ ໄຄຢູ່ ໄຄຢູ່. ຊ່ວງຮ້ອນໆ ຜູ້ເຈົ້າໜ້າຊິຫ່ຽວແຮງ. ແມ່ນ ຊ່ວງນີ້ມັນຊິ ອາກາດມັນທຳມະດາຢູ່ ມັນຊິ ຮ່າງກາຍມັນກໍຊິໄຄຢູ່ດອກ. ໄຄຢູ່ ຊ່ວງນີ້ໄຄຢູ່. ແມ່ນ. ໂດຍ. ເອົາ ນັ້ນແຫຼະນ້ອງເອີຍ ເອົາ ດີເຊົາໄວໆເດີ. ໂດຍ. ເອົາ ສະບາຍດີ. ໂດຍ ສະບາຍດີ. ເນາະ ໃຫ້ຂໍໄມ້ແລ້ວບັດເນາະ ແລ້ວພໍ່ເພິ່ນກໍລາບປາພີ່ນ້ອງເອີຍເນາະ. ພີ່ນ້ອງເນາະ ມື້ໜ້າຊິມາໃໝ່ ຫາກວ່າ FC ເນາະ ຫຼືວ່າຜູ້ຫຼັກຜູ້ໃຫຍ່ທ່ານໃດພີ່ນ້ອງເອີຍເນາະ ຢາກໃຫ້ທາງບ່າວຕ້າເນາະ ເປັນສະພານບຸນໃຫ້ ກໍຕິດຕໍ່ມາໄດ້ເດີພີ່ນ້ອງເດີເນາະ. ນີ້ກໍມາຢ້ຽມມາອັບເດດໃຫ້ຕາພໍ່ເພິ່ນເບິ່ງ ແລ້ວກໍ FC ເບິດສຸຄົນນັ້ນແຫຼະພີ່ນ້ອງເອີຍ. ນີ້ກໍໄດ້ຢູ່ເນາະ ເພາະວ່າໂຕນີ້ບໍ່ແມ່ນໄມ້ແດງເດ້ນີ້ ສາມາດຜຸພັງເປື່ອຍໄດ້ ໂຕນີ້ບໍ່ແມ່ນໄມ້ແດງ. ແບ້ກໍຂາຍແລ້ວ ຖ້າພໍ່ລາວວ່າ ໂອ້ຍເນາະ. ມີຄົນຖາມຊື້ແບ້ໄດ໋ພີ່ນ້ອງເອີຍ ຂາຍແລ້ວລາວວ່າ. ໄປຊະພີ່ນ້ອງ ກັບປ່າກ່ອນບາດນີ້ເນາະ. ຈັ່ງໃດກໍຂອບມຸກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ. ເອົ້າ ທ້າຍຄລິບນີ້ ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.